າເປີດໃຈນີ້ ນ້ອງພ້ອມສ້າງຄອບຄົວບໍ່ ຫຼືວ່າຫາແຄ່ຜູ້ບ່າວ? ອາຍຸເພິ່ນນີ້ຈັກປີ? ປະມານ 30 ຂຶ້ນໄປໄດ້ເບິດ. 30 ຂຶ້ນໄປ. ໂດຍ. ມີຈຳກັດໄວ້ບໍ່ນ້ອງວ່າຂຶ້ນຮອດໃສ? ບໍ່ ບໍ່ມີຈຳກັດ. ເທົ່າໃດກໍໄດ້. ເທົ່າໃດກໍໄດ້ເນາະ. ໂດຍ. ໂອ້ 50 60 70 ແບບນີ້? ແບບນີ້ກໍໄດ້. ສະບາຍດີ ສະບາຍດີ FC ຂອງສາວລານ້ອຍເບິດສູ່ຜູ້ສູ່ຄົນ ບໍ່ວ່າຊິຢູ່ພາຍໃນ ຫຼື ຢູ່ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບຂອງສາວລານ້ອຍອີກແລ້ວທຸກຄົນເດີ. ມາພົບມາພໍ້ກັບສາວລານ້ອຍໃນມື້ນີ້ເນາະ ຢູ່ຖຽງໄຮ່ຖຽງນາເດີທຸກຄົນເດີ. ມື້ນີ້ທາງສາວລານ້ອຍຈະພາ FC ພາໜຸ່ມໆມາຫາຜູ້ສາວໂສດໜ້າໃໝ່ເນາະທຸກຄົນເນາະ. ຊຶ່ງສາວໂສດຜູ້ນີ້ເພິ່ນກໍອອກມາເປີດໃຈເປັນຄັ້ງແລກທຸກຄົນເລີຍ. ຂໍ້ມູນຂອງເພິ່ນທາງສາວລານ້ອຍກໍຍັງບໍ່ຮູ້ເນາະທຸກຄົນເນາະ. ກໍຊິພາໜຸ່ມໆເຂົ້າໄປໂອ້ໄປລົມ ເຂົ້າໄປສອບຖາມພ້ອມໆກັນເນາະທຸກຄົນ. ຕອນນີ້ກໍເດີນທາງມາຮອດຈອດເຖິງແລ້ວເນາະ. ກ່ອນອື່ນກໍຝາກ FC ຝາກໜຸ່ມໆ ເປັນກຳລັງໃຈໃຫ້ສາວລານ້ອຍແດ່ເດີທຸກຄົນ ຈະໄດ້ມີກຳລັງໃຈໃນການພາໜຸ່ມໆໄປຫາຜູ້ສາວ ຫຼືວ່າຖ່າຍຄລິບມາໃຫ້ທາງໜຸ່ມໆໄດ້ເບິ່ງເນາະທຸກຄົນເນາະ. ໂດຍ ສະບາຍດີນ້ອງຫຼ້າ. ໂດຍ ສະບາຍດີ. ໂດຍ ສະບາຍດີ. ມາພົບພໍ້ກັນເປັນຄັ້ງແລກເນາະ. ໂດຍ. ເອື້ອຍຢາກຈະຖາມຊື່ນ້ອງ ມີຊື່ວ່າແນວໃດ? ນ້ອງມີຊື່ວ່ານ້ອງນ້ຳຝົນ. ນ້ອງນ້ຳຝົນ. ໂດຍ. ປັດຈຸບັນນີ້ນ້ອງອາຍຸຈັກປີ? ອາຍຸ 18 ປີ. ອາຍຸ 18 ປີແລ້ວເນາະ. ໂດຍ. ຍັງຮຽນຢູ່ບໍ່ນ້ອງ? ຍັງຮຽນ. ຢູ່ ມ.ໃດ? ຢູ່ ມ.6. ຢູ່ ມ.6 ແລ້ວເນາະ. ໂອ້ ຄືນ້ອງຕັ້ງໃຈຊິຮຽນໃຫ້ຈົບ ມ.7 ບໍ່? ໂດຍ ແມ່ນ ຕັ້ງໃຈ. ຕັ້ງໃຈຮຽນຈົບ ມ.7 ເນາະ. ໂດຍ. ຫຼັງຈາກຈົບ ມ.7 ແລ້ວ ຊິຮຽນຕໍ່ບໍ່ນ້ອງຫຼ້າ? ຮຽນຕໍ່. ຮຽນຕໍ່ ຮຽນແບບກ່ຽວກັບຫຍັງນ້ອງຫຼ້າ? ຮຽນເປັນຄູ. ອັນນີ້ຄືແບບໃຈນ້ອງມັກແມ່ນບໍ່? ໂດຍ. ໂອ້ ມັກເປັນຄູ. ໂອ້ ໂດຍ. ຮຽນຈັກປີນ້ອງຫຼ້າຈັ່ງຊິຈົບມານີ້? ປະມານ 3-4 ປີພຸ້ນແຫຼະ. ຖືວ່າດົນເຕີບເນາະ. ໂດຍ. ໂດຍ. ຄືນ້ອງນ້ຳຝົນມື້ນີ້ອອກມາເປີດໃຈເນາະນ້ອງຫຼ້າ ຄືນ້ອງນີ້ຍັງຮ່ຳຮຽນຢູ່ແຫຼະ ໃນການທີ່ວ່າອອກມາເປີດໃຈນີ້ ນ້ອງພ້ອມສ້າງຄອບຄົວບໍ່ ຫຼືວ່າຫາແຄ່ຜູ້ບ່າວ? ຫາແຄ່ຜູ້ບ່າວ ຍັງບໍ່ພ້ອມສ້າງເທື່ອ ເພາະວ່າຍັງຮຽນບໍ່ຈົບ. ຄືຫາຜູ້ບ່າວສູ່ແຟນ. ໂດຍ. ຖ້າວ່າໃຫ້ແບບສະຫຼະໂສດເລີຍນີ້ຍັງບໍ່ພ້ອມເນາະ. ໂດຍ. ໂດຍ. ແລ້ວນ້ອງຄິດວ່າອາຍຸນ້ອງນີ້ຈັກປີ ນ້ອງຈັ່ງຊິແບບຕັດສິນໃຈມີສາມີນີ້ນະ? ປະມານ 27 28 ປີ. 27 28 ປີ. ປ້າ ຍັງອີກ 8-9 ປີພຸ້ນແຫຼະເນາະ. ໂດຍ. ປັດຈຸບັນນີ້ກໍ 18 ເນາະ. ໂອ້ ກໍຖືວ່າດົນເຕີບເນາະນ້ອງຫຼ້າເນາະ. ແລະຜູ້ບ່າວທີ່ວ່ານ້ອງນີ້ຢາກໄດ້ເດ ອາຍຸເພິ່ນນີ້ຈັກປີ? ປະມານ 30 ຂຶ້ນໄປໄດ້ເບິດ. 30 ຂຶ້ນໄປ. ໂດຍ. ມີຈຳກັດໄວ້ບໍ່ນ້ອງວ່າຂຶ້ນຮອດໃສ? ບໍ່ ບໍ່ມີຈຳກັດ. ເທົ່າໃດກໍໄດ້. ເທົ່າໃດກໍໄດ້ເນາະ. ໂດຍ. ໂອ້ 50 60 70 ແບບນີ້? ແບບນີ້ກໍໄດ້. ນ້ອງຊິບໍ່ຕິວ່າເພິ່ນນີ້ເຖົ້າບໍ່ນ້ອງຫຼ້າ? ບໍ່ ບໍ່ຕິ. ຮັບໄດ້ເບິດບໍ່? ຮັບໄດ້. ໂອ້ ແລະເອື້ອຍຢາກຈະຖາມວ່າ ຖ້າວ່າເນາະ ນ້ອງລົມຜູ້ບ່າວ 50 ແບບນີ້ນະ 50 ປີ 60 ປີແບບນີ້ນະ ໃນກໍລະນີທີ່ວ່າເພິ່ນນີ້ຖ້ານ້ອງບໍ່ໄດ້ເນາະ ເພາະວ່າມັນກໍຍັງອີກດົນເນາະ. ໂດຍ. ແລະນ້ອງພ້ອມຊິແບບວ່າສະຫຼະໂສດກ່ອນ 27 28 ປີຢູ່ບໍ່? ກໍສະຫຼະ. ສະຫຼະໄດ້ເນາະ. ສະຫຼະໄດ້. ຖ້າວ່າເພິ່ນນີ້ເຮັດໃຫ້ນ້ອງເຫັນເນາະ ສາມາດດູແລເບິ່ງແຍງຄອບຄົວນ້ອງໄດ້ ນ້ອງກໍພ້ອມສະຫຼະໂສດໃຫ້ເນາະ. ໂດຍ. ບາງທີແບບວ່າໃນກໍລະນີທີ່ວ່ານ້ອງນີ້ລົມຜູ້ບ່າວອາຍຸຫຼາຍເນາະ ເພິ່ນອາດຈະຖ້າບໍ່ໄດ້ແບບນີ້. ແລະແບບຜູ້ບ່າວເດນ້ອງຫຼ້າ ນ້ອງຊິເອົາທາງໃດ? ຝັ່ງລາວ ຝັ່ງໄທ ຕ່າງປະເທດ? ໄດ້ທັງ ປະເທດໄທ ທາງຕ່າງປະເທດເລີຍ. ໄດ້ເບິດເນາະ. ໂດຍ. ຢູ່ເຂດຝັ່ງລາວນີ້ກໍໄດ້ບໍ່? ກໍໄດ້. ໂອ້ ໂດຍ ຖືວ່ານ້ອງນີ້ກໍບໍ່ໄດ້ຈຳກັດເນາະ. ໂດຍ ປະເທດໃດກໍໄດ້ເບິດເນາະ. ໂດຍ. ແລ້ວແບບຜູ້ຊາຍທີ່ວ່ານ້ອງນ້ຳຝົນຊິຕັດສິນໃຈຄົບຫານີ້ນະ ເພິ່ນມີໜ້າຕາບຸກຄະລິກແບບໃດ ນ້ອງຈັ່ງແບບຊິຕັດສິນໃຈເອົາເພິ່ນມາເປັນແຟນນີ້? ນິໄສດີ ເວົ້າຈາສຸພາບ. ໂດຍ ກໍໄດ້ແລ້ວ. ນິໄສດີ ເວົ້າຈາສຸພາບ. ໂດຍ. ເລື່ອງໜ້າຕານີ້ບໍ່ຕິບໍ່? ບໍ່ ບໍ່ຕິ. ໂດຍ ຄືເອື້ອຍຢາກຈະຖາມວ່າ ນ້ອງນ້ຳຝົນເນາະ ຄວາມສູງເທົ່າໃດ? ສູງປະມານ 140 ປາຍ. 140 ປາຍ. ໂດຍ ນ້ຳໜັກເດນ້ອງລະ? ນ້ຳໜັກປະມານ 23 24. ນ້ຳໜັກນ້ອງຫັ້ນໃດ? ໂດຍ. ໂອ້ ເພາະວ່ານ້ອງເປັນຄົນໂຕນ້ອຍເນາະ. ໂດຍ. ເອົາ ນ້ອງ ເອື້ອຍຢາກຈະຖາມວ່ານ້ອງກິນເຂົ້າມື້ໜຶ່ງຈັກເທື່ອວ່າຊັ້ນຊະ? ສາມເທື່ອ. ສາມເທື່ອ. ກິນປົກກະຕິບໍ່? ກິນປົກກະຕິ. ແຕ່ວ່າເຮົາເປັນຄົນບໍ່ອ້ວນ. ໂດຍ ນ້ອງເປັນຄົນໂຕນ້ອຍ ກິນເທົ່າໃດກໍບໍ່ອ້ວນ. ໂດຍ ກິນຫຼາຍຢູ່ເນາະ. ກິນຫຼາຍ. ແຕ່ວ່າບໍ່ອ້ວນເນາະ. ໂດຍ. ໂດຍ ຄົນໂຕນ້ອຍອຸ້ມງ່າຍທຸກຄົນເດ້ ຄືຊິຕົງສະເປັກໜຸ່ມໆຢູ່ເນາະ. ແລະຖ້າວ່ານ້ອງມີສາມີເນາະ ນ້ອງຫຼ້າເນາະ ນ້ອງນີ້ອອກເຮືອນອອກຊານໄດ້ບໍ່? ອອກໄດ້. ອອກໄດ້ເນາະ. ໂດຍ ອອກໄດ້. ນ້ອງນ້ຳຝົນມີເອື້ອຍ ມີອ້າຍ ມີນ້ອງຢູ່ບໍ່? ບໍ່ມີເອື້ອຍ ບໍ່ມີອ້າຍ ມີແຕ່ນ້ອງ. ເນາະ ນ້ອງນ້ຳຝົນເປັນລູກສາວກົກ. ໂດຍ. ໂອ້ ມີນ້ອງຈັກຄົນນ້ອງລະ? ມີນ້ອງສອງຄົນ. ນ້ອງສອງຄົນ ຜູ້ຊາຍໜຶ່ງ ຜູ້ຍິງໜຶ່ງ. ໂດຍ ພໍ່ແມ່ເດ ປັດຈຸບັນນີ້ເພິ່ນອາຍຸຈັກປີແລ້ວ? ພໍ່ອາຍຸປະມານ 40 43. ໂດຍ ແມ່ປະມານ 32. ຖືວ່າອາຍຸເພິ່ນນີ້ຍັງນ້ອຍຢູ່ເນາະ. ເພິ່ນປະກອບອາຊີບຫຍັງນ້ອງລະ? ແມ່ເປັນປະຊາຊົນທຳມະດາ ພໍ່ເປັນທະຫານ. ໂດຍ ໂດຍ ໄດ້ເຮັດໄຮ່ເຮັດນາຢູ່ບໍ່ນ້ອງລະ? ໂດຍ ໄດ້ເຮັດ. ເຮັດທຸກປີບໍ່? ໂດຍ ເຮັດທຸກປີ ເຮັດນຳພໍ່ເຖົ້າແມ່ເຖົ້າ. ໂອ້ ແລ້ວເພິ່ນກໍປັນເຂົ້າໃຫ້. ໂດຍ. ປີໜຶ່ງໄດ້ຈັກສອບ? ໄດ້ປະມານ 30-40 ປາຍ. 30-40 ປາຍເນາະ. ໂດຍ. ກຸ້ມກິນບໍ່ນ້ອງ? ກໍກຸ້ມ. ກຸ້ມກິນຢູ່ເນາະ. ໂດຍ ກຸ້ມ. ຄືຄອບຄົວນ້ອງນີ້ແຍກອອກມາຢູ່ແມ່ນບໍ່? ເປັນເຮືອນຂອງນ້ອງພໍ່ແມ່. ໂດຍ. ມີກັນຈັກຄົນ? ຫ້າຄົນ. ມີຫ້າຄົນ. ຫ້າຄົນເນາະ. ເຂົ້ານ້ຳ 30-40 ສອບນີ້ຖືວ່າກຸ້ມກິນເນາະ. ໂດຍ. ໂດຍ ມື້ນີ້ກໍຖືວ່າແບບວ່ານ້ອງອອກມາເປີດໃຈຫາຊູ້ຫາແຟນເນາະ. ຄືແບບທາງຕິດຕໍ່ນ້ອງ ນ້ອງຫຼິ້ນຫຍັງແດ່? ນ້ອງຫຼິ້ນແຕ່ວັອດແອັບ. ລາຍເດນ້ອງລະ? ລາຍບໍ່ໄດ້ຫຼິ້ນ. ລາຍບໍ່ໄດ້ຫຼິ້ນ. ບໍ່ໄດ້ຫຼິ້ນ. ໂອ້ ຫຼິ້ນແຕ່ວັອດແອັບ. ໂດຍ. ໂອ້ ຖ້າຜູ້ບ່າວຝັ່ງໄທເພິ່ນແບບ ເພິ່ນຢາກໄດ້ລາຍເດນ້ອງລະ ຊິເຮັດແນວໃດ? ຕັ້ງໃຫ້ໄດ້ບໍ່? ໂດຍ ຕັ້ງໄດ້. ຕັ້ງໄດ້ເນາະ. ຕັ້ງໄດ້. ໂດຍ ເພາະວ່າສ່ວນໃຫຍ່ເນາະ FC ເອື້ອຍນີ້ເພິ່ນແບບຊິຫຼິ້ນແຕ່ທາງລາຍເນາະ ໜຸ່ມໄທແບບນີ້ຫັ້ນນະ ຫຼືວ່າໜຸ່ມຢູ່ທາງຕ່າງປະເທດເນາະ. ທາງລາຍກະຫຼິ້ນ. ທາງລາຍກະຫຼິ້ນບໍ່? ໂດຍ. ໂອ້ ຖືວ່າມີແອັບມີລາຍເນາະ. ໂດຍ. ໂດຍ ເພາະວ່າມັນຊິໄດ້ຄຸຍກັນງ່າຍເນາະນ້ອງຫຼ້າເນາະ. ໂດຍ. ແລະປັດຈຸບັນນີ້ນີ້ ໃນຊ່ວງທີ່ແບບວ່າປິດເທີມເນາະ ນ້ອງໄດ້ເຮັດວຽກເຮັດງານຫຍັງຢູ່ບໍ່? ບໍ່ ນ້ອງບໍ່ໄດ້ເຮັດ. ບໍ່ໄດ້ເຮັດເນາະ. ໂດຍ. ແບບເງິນຄຳໃຊ້ເດນ້ອງຫຼ້າ ເອົາມາແຕ່ໃສ? ເພາະວ່າບໍ່ໄດ້ໄປໂຮງຮຽນ ນ້ອງກໍບໍ່ມີໃຊ້. ແບບຖ້າວ່າຊິຊື້ຫຍັງນີ້ຕ້ອງເອົານຳແມ່ບໍ່? ໂດຍ. ຖ້າວ່າໄປໂຮງຮຽນເດນ້ອງຫຼ້າ ເງິນໄປໂຮງຮຽນນີ້ມື້ໜຶ່ງເທົ່າໃດ? ປະມານ 20-30 ພັນ. ຕໍ່ມື້ເນາະ. ໂດຍ. ໂອ້ ກໍຄືທາງແມ່ເພິ່ນເອົາໃຫ້ ແມ່ນບໍ່? ໂດຍ ແມ່ນ. ແບບຄືເຄື່ອງໃຊ້ເຄື່ອງສອຍ ແບບເປັນເສື້ອຜ້າເຄື່ອງສຳອາງແບບນີ້ ນ້ອງໄດ້ໃຊ້ຢູ່ບໍ່? ນ້ອງໄດ້ໃຊ້ຢູ່ ເປັນບາງເທື່ອ. ບາງເທື່ອເນາະ. ໂດຍ. ໂອ້ ບາງເທື່ອຖ້າວ່າເຮົາມີເງິນເຮົາກໍຊື້ແມ່ນບໍ່? ໂດຍ. ໂດຍ ສະແດງວ່າເດືອນໜຶ່ງນີ້ນ້ອງແບບໃຊ້ຈ່າຍບໍ່ຫຼາຍເນາະ. ໂດຍ. ເດືອນລະລ້ານນ້ອງເບິດບໍ່ ສະເພາະໂຕນ້ອງເອງນີ້? ກະບໍ່ເບິດ. ບໍ່ເບິດເນາະ. ຖ້ານ້ອງບໍ່ໄດ້ຊື້ເຄື່ອງສຳອາງອີ່ຫຍັງ ບໍ່ເບິດ. ແຕ່ແບບນ້ອງນີ້ເປັນຄົນທີ່ແບບວ່າມັກແຕ່ງຢູ່ບໍ່ນ້ອງລະ? ກໍມັກຢູ່ ແຕ່ບາງທີກໍບໍ່ໄດ້ຄ່ອຍແຕ່ງປານໃດ. ຄືແບບເປັນສາວແບບບ້ານໆ ທຳມະຊາດເນາະ. ໂດຍ. ງາມແບບທຳມະຊາດເນາະ. ໂດຍ. ກ່ຽວກັບຜູ້ຊາຍນີ້ນ້ອງລະ ເອື້ອຍຢາກຈະຖາມວ່າ ຜູ້ຊາຍທີ່ແບບວ່າກິນເຫຼົ້າກິນເບຍສູບຢາແບບນີ້ເດ ນ້ອງມັກຢູ່ບໍ່? ບໍ່ ນ້ອງບໍ່ມັກ. ຖ້າກິນເບຍຫາກິນໄດ້ ແຕ່ກິນເຫຼົ້ານ້ອງບໍ່ມັກ. ກິນເບຍນີ້ກິນໄດ້ເນາະ. ໂດຍ. ແຕ່ວ່າເຫຼົ້ານີ້ບໍ່ມັກເນາະ. ສູບຢາເດນ້ອງລະ? ສູບຢາກໍບໍ່ມັກ. ສູບຢາກໍບໍ່ມັກເນາະ. ໂດຍ. ໂອ້ ແລະນ້ອງມັກຜູ້ຊາຍທີ່ແບບວ່າໃຈຮ້ອນໃຈເຢັນ? ມັກຜູ້ຊາຍແບບໃຈເຢັນ. ມັກຜູ້ຊາຍໃຈເຢັນເນາະ. ໂດຍ. ໂຕນ້ອງເອງເດ? ນ້ອງເປັນຄົນໃຈເຢັນ. ເປັນຄົນໃຈເຢັນເນາະ. ໂດຍ. ໃນການໂອ້ລົມຜູ້ບ່າວ ເອື້ອຍຢາກຈະຖາມວ່າ ນ້ອງຕ້ອງໃຊ້ເວລາດົນບໍ່ນ້ອງລະ ຈັ່ງຊິຕັດສິນໃຈແບບຄົບເປັນຊູ້ເປັນແຟນກັບເພິ່ນນີ້? ປະມານ 3-4 ເດືອນ. ຕ້ອງຄຸຍກັນ 3-4 ເດືອນ. ໂດຍ. ຈັ່ງຊິຕົກລົງ. ໂດຍ. ແລະໃນການທີ່ວ່ານ້ອງອອກມາເປີດໃຈນີ້ ຄືໃນຊ່ວງນີ້ນີ້ນ້ອງກໍສະດວກໂອ້ລົມຢູ່ແມ່ນບໍ່? ໂດຍ ສະດວກ. ຖ້າວ່າເພິ່ນໂທເອົານີ້ນ້ອງລະ ບາງຄົນເພິ່ນກໍບໍ່ຖະໜັດແບບແຊັດຂໍ້ຄວາມເນາະ ເພິ່ນໂທມາໄດ້ບໍ່? ໂທໄດ້. ນ້ອງກະຊິຮັບສາຍເພິ່ນຢູ່ບໍ່? ໂດຍ ຮັບ. ຮັບຢູ່ເນາະ. ໂດຍ ຮັບ. ຄືຊ່ວງນີ້ກະຢູ່ໃນຊ່ວງປິດເທີມເນາະ. ໂດຍ. ແລະເດືອນໃດນ້ອງຫຼ້າເພິ່ນເປີດເທີມນີ້? ເດືອນ 9 ຈັ່ງໃດນີ້ແຫຼະ ໝົດເດືອນນີ້ກະເປີດແລ້ວ. ຖືວ່າເດືອນ 9 ຊິຮອດນີ້ເນາະ. ໂດຍ. ໂອ້ ກະອີກບໍ່ດົນເນາະນ້ອງຫຼ້າເນາະ. ໂດຍ. ຄືນ້ອງຍັງຢູ່ ມ.6 ຢູ່ເນາະ. ໂດຍ. ປີໜ້າ ປີຮືຈັ່ງຊິຈົບເນາະນ້ອງຫຼ້າເນາະ. ໂດຍ. ຈົບມາກະຊິຮຽນຕໍ່ອີກ. ກະຖືວ່ານ້ອງຍັງບໍ່ມີຄວາມພ້ອມໃນການສ້າງຄອບຄົວ ມີສາມີເນາະ. ໂດຍ. ມີແຕ່ວ່າຢາກໄດ້ຊູ້ໄດ້ແຟນ ມາໂອ້ມາລົມ ພໍບໍ່ເຫງົາແມ່ນບໍ່? ໂດຍ ແມ່ນ. ຄືນ້ອງນີ້ເປັນສາວໂສດເນາະ ແບບວ່າຜູ້ບ່າວລຸ້ນຄາວດຽວກັນນີ້ນ້ອງບໍ່ມັກບໍ່? ບໍ່ ບໍ່ມັກ. ກະມີເຂົ້າມາຈີບຢູ່ບໍ່ນ້ອງຫຼ້າ? ກະມີແດ່. ບໍ່ຖືກໃຈບໍ່? ບໍ່ ບໍ່ມັກ. ໂອ້ ບໍ່ມັກເນາະ ລຸ້ນດຽວກັນນີ້ນ້ອງບໍ່ມັກ. ໂດຍ ບໍ່ມັກ. ມັກລຸ້ນອ້າຍ ລຸ້ນໃຫຍ່. ໂດຍ ແມ່ນ. ຖ້າວ່າໃນກໍລະນີທີ່ວ່ານ້ອງມີຜູ້ບ່າວ 50 ປີ 60 ປີແບບນີ້ນະ ທາງເຖົ້າພໍ່ເຖົ້າແມ່ນ້ອງເພິ່ນຊິໂອເຄບໍ່? ກະໂອເຄ. ໂອເຄເນາະ. ໂດຍ. ໂອ້ ລູກມັກໃຜເພິ່ນກະມັກນຳ. ໂດຍ. ຄືໃນຊ່ວງປິດເທີມແບບນີ້ ຖ້າຜູ້ບ່າວຢາກມາຫາເດນ້ອງຫຼ້າ? ກະມາໄດ້. ມາໄດ້ເນາະ. ໂດຍ. ຖ້າວ່າເພິ່ນມານີ້ ນ້ອງຊິພາເພິ່ນໄປທ່ຽວໃສ? ໄປທ່ຽວ ຫາທ່ຽວແຖວບ້ານນີ້ແຫຼະ. ມີຈຸດແບບວ່າແນະນຳຢູ່ບໍ່ນ້ອງຫຼ້າ ແຖວບ້ານເຮົານີ້? ກໍຈະເປັນຮ້ານຕຳ. ຮ້ານຕຳ ຮ້ານແບບວ່າຂາຍກັບເຂົ້າກັບນ້ຳບໍ່? ໂດຍ. ຮ້ານອາຫານແບບນີ້ເນາະ. ແມ່ນ. ໄປນັ່ງແບບວິວທຳມະຊາດເນາະ. ໂດຍ. ໂອ້ ກະຊິພາເພິ່ນໄປແບບນີ້ເນາະ. ໂດຍ. ໂດຍ ກະຄືຍິນດີຕ້ອນຮັບເພິ່ນເນາະ. ໂດຍ. ໃນກໍລະນີທີ່ວ່າເພິ່ນຊວນນ້ອງນີ້ໄປທ່ຽວຢູ່ຝັ່ງມຸກເດ ຢູ່ມຸກຢູ່ຫຍັງນີ້ໄປໄດ້ບໍ່? ໂດຍ ໄປໄດ້. ໄປໄດ້ເນາະ. ໂດຍ. ຕ້ອງຄຸຍກັນກ່ອນບໍ່ ຈັ່ງຊິກ້າໄປນຳເພິ່ນ? ໂດຍ ຕ້ອງຄຸຍກ່ອນຈັ່ງກ້າໄປ. ຕ້ອງໝັ້ນໃຈກ່ອນເນາະ. ໂດຍ. ໂດຍ ໂດຍ ມື້ນີ້ກໍຖືວ່າມາສຳພາດນ້ອງເປັນຄັ້ງແລກເນາະ. ໂດຍ ກໍຢູ່ທົ່ງໄຮ່ທົ່ງນາເນາະ ນ້ອງຫຼ້າເນາະ ມື້ນີ້ເນາະ. ໂດຍ. ຝົນກໍຫາກະຕົກເຊົາທຸກຄົນເດ້. ສົມຊື່ເພິ່ນເນາະ ນ້ອງນ້ຳຝົນ ມາພ້ອມສາຍຝົນທຸກຄົນເດ້ມື້ນີ້. ໂດຍ ຈັ່ງໃດກໍຝາກເປັນກຳລັງໃຈໃຫ້ນ້ອງເນາະ ໃຫ້ນ້ອງພົບພໍ້ເນື້ອຄູ່ສູ່ແຟນທີ່ວ່າເປັນຄົນດີເນາະ. ໂດຍ. ບໍ່ເອົາປຽບຊຶ່ງກັນແລະກັນເນາະ ນ້ອງຫຼ້າເນາະ. ໂດຍ. ໂດຍ ທາງເອື້ອຍກໍຊິຂໍຈົບຄລິບໄວ້ພຽງສ່ຳນີ້ກ່ອນເນາະ ໄວ້ພົບພໍ້ກັນໃນຄລິບໜ້າເດີນ້ອງເດີ. ໂດຍ. ໂດຍ ສະບາຍດີນ້ອງຫຼ້າ. ສະບາຍດີ.